ໄດ້ໝໍ້ມາໃໝ່ກໍປະເດີມດ້ວຍໄສ້ກອກອີສານໂລດ. ມັນກໍໃຊ້ດີສົມຄຳເພິ່ນວ່າອີ່ຫຼີໃດ໋ດາ. ທີ່ຈິງແລ້ວກໍຢາກໄດ້ມາດົນລະດາ. ດົນນີ້ກໍຫຼາຍເດືອນເຕີບຢູ່ໃດ໋ນີ້. ຊົ່ວຊິຕັດສິນໃຈຊື້ນີ້ບໍ່ແມ່ນເລື່ອງງ່າຍໆເດີ ຫຼາຍເດືອນດີໆ. ເພາະວ່າລາຄາມັນຂ້ອນຂ້າງແພງແດ່ນະ ບໍ່ເຄີຍຊື້ເຄື່ອງໃຊ້ໄຟຟ້າແພງປານນີ້ຈັກເທື່ອ. ແລະອີກຢ່າງກໍຄິດວ່າເຮົາມາເຮັດງານຢູ່ຈັ່ງຊີ້ ເຮົາກໍເລີຍບໍ່ຢາກຊື້ເຄື່ອງໃຊ້ໄຟຟ້າອີ່ຫຍັງໃຫ້ມັນຫຼາຍຢ່າງຫັ້ນນະ. ບັດເຮົາເມືອບ້ານມັນຊິຖືຍາກ ພະລຸງພະລັງ. ສຸດທ້າຍແລ້ວກໍຕ້ານຄວາມຢາກໄດ້ຂອງຕົວເອງບໍ່ໄດ້ອີ່ຫຼີ. ສ່ວນພໍ່ບ້ານຂ້ອຍລາວກໍບໍ່ໄດ້ວ່າອີ່ຫຍັງດອກ ລາວກໍວ່າຊື້ກໍຊື້ ຊື້ກໍຊື້ ມີແຕ່ຂ້ອຍເອງນີ້ແຫຼະ ຄິດແລ້ວຄິດອີກ ຄິດແລ້ວຄິດອີກຢູ່. ທີ່ຄິດນີ້ບໍ່ແມ່ນຄິດຫຍັງເດ້ພີ່ນ້ອງ ຢ້ານຊື້ມາແລ້ວບໍ່ໄດ້ໃຊ້ມັນຫັ້ນນາ ຢ້ານວ່າໃຊ້ລຳເທື່ອສອງເທື່ອແລ້ວກໍຊິປະ ຢ້ານຕົວເອງໃຊ້ບໍ່ຄຸ້ມກັບເງິນທີ່ຊື້ມາຫັ້ນນາ ມັນຊິເສຍດາຍຂອງຊື່ໆ. ແລ້ວມາຄິດອີກເທື່ອໜຶ່ງ ເຮົາກໍເຮັດແນວກິນຢູ່ເປັນປະຈຳ ແລ້ວກະສິ່ງທີ່ເຮົາມັກເຮັດກໍຄືພວກຍ່າງ ພວກຍ່າງກໍແຕ່ກີ້ຍ່າງໃສ່ກະທະໄດ໋ ດຽວນີ້ຊິບໍ່ຍ່າງໃສ່ກະທະແລ້ວ ຊິເອົາມາທອດໃສ່ໝໍ້ທອດໄຮ້ນ້ຳມັນນີ້ ເພິ່ນຊື່ວ່າໝໍ້ທອດໄຮ້ນ້ຳມັນ. ເມື່ອຂົນສົ່ງເຂົາມາສົ່ງ ເຮົາສອງຄົນກໍຕື່ນເຕັ້ນໄດ໋ ໄດ້ຂອງໃໝ່ ພາກັນຕື່ນເຕັ້ນ ກໍພາກັນມາແກະ ແກະແລ້ວກໍພາກັນເອົາມາລອງ. ກ່ອນຊິມາລອງນີ້ກໍວອມໝໍ້ກ່ອນໄດ້ 10 ນາທີ ເພາະວ່າຄຳແນະນຳເພິ່ນວ່າໃຫ້ວອມໝໍ້ກ່ອນ 10 ນາທີ ກໍວອມໄປລະ. ຫຼັງຈາກທີ່ວອມແລ້ວກໍເອົາມາລອງໂລດ ມີໄສ້ກອກທີ່ຊື້ມາມື້ກ່ອນ ກໍໄດ້ເອົາມາອົບພຸ້ນ. ເບິ່ງເພິ່ນ ຜູ້ເພິ່ນບໍ່ຄ່ອຍເຮີປານໃດ ຢືນເຝົ້າຢູ່. ນີ້ເດ້ ໜ້າຕາທີ່ເຮັດແລ້ວ ທີ່ອົບແລ້ວ ໂອ້ ໜ້າຕາສີສັນກໍເປັນຕາແຊບຢູ່ໃດ໋ເນາະ ໝໍ້ທອດໄຮ້ນ້ຳມັນນີ້. ເບິ່ງຈາກນ້ຳມັນມັນຫຼາຍໆ.